ແລ້ວລະບໍ່ ບ່ອນເຈົ້າໄປເອົາອັນແຮງ ແລ້ວ ແລ້ວແຫຼະ. ໂດຍ ຈົບເລີຍບັດນີ້. ຈົບເລີຍ. ໄປເຈົ້າໃດບັດນີ້? ໄປເຈົ້າໃໝ່ອີກບໍ່? ໄປເຈົ້າໃໝ່ອີກ. ຢູ່ບ້ານກະຫານແຫຼະ ເຮົາໄປຂຶ້ນ. ໄປຂຶ້ນຢູ່ບ້ານກະຫານພຸ້ນ? ໂດຍ. ອໍ ເຂົາມາຮັບນະ ຫຼືວ່າເອົາລົດເຮົາໄປເອງ? ລົດເຮົາໄປເອງ. ເອົາ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນຢູ່ທີ່ເຮືອນນ້າເຈືອງ ພີ່ນ້ອງເອີຍເນາະ. ຍາມແລງໆເນາະ ເຂົ້າມາເບິ່ງຊ່າງເພິ່ນ ກຳລັງເຂົ້າບານປະຕູໃຫ້ອາເຈືອງຢູ່ ພີ່ນ້ອງເອີຍເນາະ. ໂອ້ ຄັກແລ້ວບາດນີ້ ສີງາມຄັກປານຫຍັງ ພີ່ນ້ອງເອີຍເນາະ. ເພິ່ນກຳລັງໃສ່ຢວງຢູ່ ພີ່ນ້ອງເອີຍ. ຕະຂໍເນາະ ຕະຂໍເກາະປະຕູ ພີ່ນ້ອງເອີຍ. ເວລາລົມພັດລົມຫຍັງມັນຈັ່ງຊິບໍ່ຕີ. ເຮົາກະຫາກະເຂົ້າມາ ພີ່ນ້ອງເອີຍເນາະ ເຂົ້າມາບໍ່ຮູ້ວ່າອາເຈືອງມາແລ້ວບໍ່ ແຕ່ອັນນັ້ນເນາະ ໜ້າຊິມາແລ້ວແຫຼະ ພີ່ນ້ອງ ແຕ່ວ່າບໍ່ເຫັນ ສົງໄສໄປວຽກອີກແລ້ວບໍ່ ຫຼືວ່າແນວໃດເນາະ. ມີໃຜຢູ່ເທິງເຮືອນຊະ? ເອົ້າ ບໍ່ມີໃຜຢູ່ເລີຍ ພາລັກກໍບໍ່ຢູ່ ພາລັກໄປໃສເດ້? ໄປແລ້ວບໍ່? ໄປຫາຊື້ອັນນັ້ນບໍ່ຈັກ ຫາຊື້ແນວກິນບໍ່ຈັກເນາະ. ຢ່າແຫຼະ ດຽວຂຶ້ນໄປເບິ່ງຢູ່ເທິງພຸ້ນກ່ອນ ພີ່ນ້ອງເອີຍ ຢູ່ນຳອ້າຍຊ່າງພຸ້ນແຫຼະເນາະ. ໄປຂຶ້ນມັນອີກແລ້ວບໍ່? ບໍ່ວ່າຄ່ຳແລ້ວຊິໄປຂຶ້ນມັນຢູ່ເນາະ. ໂອ້ ປິດປະຕູເຂົ້າໄປແລ້ວກໍຄືແບບຄັກປານຫຍັງບາດນີ້ ແໜ້ນໜາຂະໜາດ. ຈັ່ງໃດເຈົ້າ? ຫາອີ່ຫຍັງກໍໄດ້ ໂຕລັອກກະແຈ. ມັນເຫ່ຍບໍ່? ມັນຕົກລົງຫຼຸມບໍ່? ຫຶ? ເກີງມັນກໍບໍ່ຢູ່. ຊິໃສ່ແລ້ວນະ ເຊົ້ານີ້ບໍ່ໄດ້ໃສ່. ເກີງເອີຍ ໄປຖີບໄດ້ເນາະ ຫາຫູກະຕ່າຍຢູ່ຕິ. ຫາຫູກະຕ່າຍເຈີໄປປີ້ງບໍ່? ເຈົ້າເອົາໄປປີ້ງບໍ່ຈັກ. ໂອ້ ຍັງເຫຼືອແຕ່ຂໍເກາະນີ້ເນາະ. ແມ່ນ ໃສ່ຂໍແລ້ວກໍແພງ ໃສ່ຂໍນີ້ກໍຈົບເລີຍເນາະ ພີ່ນ້ອງ. ແລ້ວຮຽບຮ້ອຍ ມີແຕ່ລໍມື້ຂຶ້ນແລ້ວຊະ. ຝັ່ງນີ້ແລ້ວແຫຼະ. ມື້ນີ້ເຕີມບໍ່ ມື້ນີ້ ຫຼືວ່າບໍ່ເຕີມ? ຮະ? ຕອນແລງເຕີມບໍ່? ເຕີມແລ້ວ. ຮະ? ເຕີມກໍເອົາ ໄປເດີ ເອີ້ນຮ້ອຍມັນກໍບໍ່ໄດ້ນອນ. ຄັກ ຫຼິ້ນເກມເບິດຄືນ. ໂອ້ຍ ສຸດຍອດເລີຍ. ຄືເຮົານະກິນບໍ່ໄດ້ເຮົາ ແລ້ວກິນແລ້ວຈະເປັນຈັ່ງໃດ ຫາຍໃຈຝືດຟີດເອີຍ ກິນເອັມຮ້ອຍ. ເອົາ ຊ່າງໃຫຍ່ ໃຫຍ່ ໂດຍ ອັນນີ້ເອົາປະໄວ້ໃຫ້ຫົວໜ້າ ຫົວໜ້າຈະໄປທາງໃດ? ຫົວໜ້າເຈືອງເພິ່ນ ບໍ່ເຫັນ ໄປເຫຍໃສ່ເນາະ. ລາວບໍ່ໄດ້ ລາວເກັບມ້ຽນບໍ່ຈັກເຂົາ ຫຼືວ່າຈັ່ງໃດ? ເກັບນະ ຕົວເກັບເຂົ້າໃນຕອນຊິເມືອ. ຫາຫູກະຕ່າຍ. ໂອ້ຍ ນີ້ ຍ່າງໄປຍ່າງມາຢູ່ ນີ້. ໂອ້ ນີ້ ມັນລົງແບບນີ້ ໂອ້ຍເນາະ. ເຕະ ເຕະປາ ຍ່າງໄປຍ່າງມາຄິດວ່າໄປໃສ ວ່າ ແຕ່ຫູກະຕ່າຍຢູ່ນີ້ ຄິດວ່າເຈືອງເອົາໄປປີ້ງແລ້ວຊະດອກ. ພີ່ນ້ອງເອີຍ ນ້ອງຮັງກະບໍ່ຢູ່ຄືກັນ ນ້ອງຮັງກະໄດ້ ໄປຫາຍ່າງຫຼິ້ນບໍ່ຈັກ. ເພິ່ນມາແຕ່ດົນແລ້ວບໍ່ຊະ? ມາແລ້ວ ມານີ້ນະ ຕອນຊຸຂ້ອຍມານີ້ 1 ໂມງ. ໂອ້ ມາແລ້ວບໍ່ເຫັນ ພີ່ນ້ອງເອີຍ. ເຮົາມາ ຈ້ອຍອາເຈືອງຈະໄປແຈໄດ້ບາດ ເຮົາກໍມາແຕ່ຂຶ້ນມັນ ຂຶ້ນມັນກັບເມຍມື້ນີ້ ນ້ອງເມຍເອົາລູກເພິ່ນມື້ນີ້. ໂອ້ ແໜ້ນໜາຄັກອີ່ຫຼີ ແໜ້ນໜາຄັກອີ່ຫຼີ ພີ່ນ້ອງເອີຍ. ມື້ຂຶ້ນເຮືອນຈັ່ງເປີດ ພໍດີງາມເລີຍ. ນ້ອງເມຍເພິ່ນກໍສົງໄສພາລູກເພິ່ນໄປຫຼິ້ນ ບໍ່ເຫັນ. ມື້ດຽວເລີຍໃສ່ນີ້ເນາະ ໃສ່ບານປະຕູນີ້ ຊຽນແຮງເດ້ນີ້. ສີເພິ່ນວ່າໃຫ້ທາຕົວໃດຂອບເພິ່ນບອກ. ຮະ? ສີປ່ອງນ້ອຍໆ ສີ ເພິ່ນບໍ່ແມ່ນທາອັນດຽວນີ້ບໍ່? ທາແຕ່ຂອບບໍ່? ຂອບໃດ? ຂອບປະຕູໃຫຍ່ນີ້ບໍ່? ສີຂາວນະ. ສີຂາວ. ອໍ ແຕ່ງອັນນີ້ບໍ່? ອັນນີ້ບໍ່? ຂອບນອກບໍ່ໄດ້ທາຕິ ໜ້າຕ່າງ. ຈັ່ງໃດ ໜ້າຊິໃຫ້ທາຕິ. ບໍ່? ທາແລ້ວມັນຈະເຂົ້າກັນ. ແລ້ວແຕ່ ແລ້ວນີ້ພັກບໍ່? ໄປ ມື້ອື່ນໄປເຮັດວຽກຕໍ່ບໍ່? ໄປຕໍ່ແລ້ວ. ໂອ້ ປີໃໝ່ນີ້ປະມານວັນທີ 31 ເນາະ ສະຫຼອງເນາະ. ສະຫຼອງ 31 ຕິ? ອັນໃດ? ສະຫຼອງປີໃໝ່ຫັ້ນແຫຼະ. ກິນມື້ອັນນັ້ນແຫຼະ 21 ນະ ອັນນັ້ນ 31. ນັ້ນແຫຼະ ຫຍັງວະ 31 ຫັ້ນແຫຼະ ເພາະວ່າຄືນທີ 31 ນີ້ກິນແຫຼະ ພີ່ນ້ອງເອີຍເນາະ. ແມ່ນ. ທີ 1 ນີ້ກໍ ໃຜກໍໄປຫາເຮັດບຸນເຮັດຫຍັງກໍແລ້ວແຕ່ ປີໃໝ່ແລ້ວເດ້ເນາະ ພີ່ນ້ອງ 2026. ໂອ້ ລຸງມາແລ້ວບັດນີ້ ລຸງມາກໍບໍ່ເຫັນດອກອາເຈືອງ ຢູ່ກັບຊ່າງນີ້ແຫຼະ. ເວົ້າເຮົານີ້ແຫຼະ ວ່າຢູ່ກັບເຈົ້າ ຊຸມເຈົ້ານີ້ແຫຼະ. ໂອ້ ນ້ອງເພິ່ນມາແລ້ວເນາະ. ຊິໃສ່ຫູກະຕ່າຍພີ່ນ້ອງເອີຍເນາະ ຫູກະຕ່າຍໝ່ອງລັອກ ເວລາເຈົ້າຂອງເຮືອນບໍ່ຢູ່. ມີໄລເຕີນີ້ຄັກຢູ່ ແບບແລ່ນລ່ອງ. ເຕະບາດ. ກໍຝັ່ງນີ້ ຝັ່ງໃນແລ້ວແລ້ວ. ບ້ານຮູລັອກເຂົາເລື່ອງເດີ ຮູລັອກເຂົາຍັງເຂົ້າບໍ່ໄດ້ນະ ຄວານເດີ. ຄວານໃໝ່ໃຫ້ມັນລື່ນເນາະ. ນີ້ເດີ ຝັ່ງນີ້ບາດພີ່ນ້ອງເອີຍ. ຈັ່ງໃດລະເນາະຄົນໄທ. ໄດ້ຫຍັງສະຫຼອງປີໃໝ່? ເປັດ. ເປັດບໍ່ ຫຼືວ່າງົວ? ອັນນີ້ເຮົາມາເດັກນ້ອຍ. ໂອ້ຍ ຮະ? ງົວມີເງິນ. ເຮົາມາແລ້ວບໍ່? ໂອ້ ມາແລ້ວເນາະ. ລຸງກໍມາແລ້ວບັດນີ້. ສະບາຍດີລຸງ. ໂດຍ. ໂອ້ ລົງໄປລຸ່ມກ່ອນຊະເນາະ ໄປຖາມມັນ ນ້ອງອັນຮັງກ່ອນ. ເອົາໄປພີ່ນ້ອງເອີຍ ທາງຊ່າງໃຫຍ່ເພິ່ນເຮັດອັນໃສ່ຫູກະຕ່າຍກ່ອນ. ລຸງ ລາວ ລາວເວົ້າລາວບໍ່ໄດ້ ມັນຊວນ. ຈ້າ ສະຫວັດດີຄັບຜົມ. ຮຽນຢູ່ປະໃດ? ຮຽນກິບ. ໝໍ ອັນນັ້ນ ໝໍເຈືອງໄປໃສ? ເຈືອງໄປກົນມັນ. ຮະ? ໄປກົນມັນ. ອ້າວ ໄປກົນມັນກັນແລ້ວ ໄປກົນມັນອີກແຫຼະ. ເອົາ ຂໍອະນຸຍາດເດີ. ໄປຕອນໃດອີກນີ້? ກັບມາແລ້ວໄປໃໝ່ອີກບໍ່? ໂດຍ. ອໍ ພີ່ນ້ອງເອີຍເນາະ ບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ໂດຍ. ເອົາແຮງ ໄປເອົາແຮງເພິ່ນບໍ່ນີ້ ຫຼືວ່າແນວໃດ? ໂດຍ ໄປເອົາແຮງ. ໄປຊ່ວງເຊົ້າໄປເອົາແຮງຄືກັນນະກໍໄດ້. ໂດຍ. ບັດນີ້ໄປໃໝ່ອີກ. ໄປໃໝ່ອີກ. ອໍ ລຸງເອີຍ ບໍ່ໄດ້ຢູ່ເລີຍລາວກໍໄດ້ ລຸຍຂະໜາດເລີຍ. ສະປອນເຊີອ້າຍປະໄວ້ຢູ່ໃນເທິງຫັ້ນເດີ. ໂດຍ. ບັດລາວມາບອກລາວແດ່ເນາະ. ຊິມາງ່າຍບຸນີ້ ຄ່ຳບໍ່ແລ້ວເຂົາ ປະມານຈັກໂມງເດ້ນີ້ເນາະ? ປະມານ 4 ໂມງ 5 ໂມງ. ເບິ່ງ ຕອນນີ້ຈັກໂມງລະ? 3 ໂມງເນາະ 3 ໂມງຊິ 4 ໂມງແລ້ວລຸງເອີຍ. ກໍຊິດົນເຕີບຢູ່ຂ້ອຍວ່າ. ເຈົ້າກໍຊິໄດ້ນີ້ແຫຼະ ກັບເມຍລາວນີ້ແຫຼະລຸງເອີຍເນາະ. ເປັນແນວໃດ ສອນນ້ອງເພິ່ນເວົ້າລາວໄດ້ຈັກຄຳແຫຼະ? ສອນມັນ ລາວວ່າລາວບໍ່ຮູ້ລາວ. ຮະ? ລາວບໍ່ຮູ້ ບໍ່ຮູ້ຄວາມລາວ. ໂດຍ. ເວົ້າສະບາຍ ໄດ້ແຕ່ສະບາຍດີບໍ່? ໂດຍ. ເມື່ອກີ້ນີ້ຂ້ອຍລົມກັບລາວຢູ່ ກີ້ນີ້ລາວວ່າ ລາວເວົ້າໄດ້ຢູ່ ສະບາຍດີນະ. ລາວກ້າເວົ້ານຳຂ້ອຍຢູ່ ກີ້ນີ້ຂ້ອຍມາ ຂ້ອຍເຫັນລາວ ແຕ່ວ່າຂ້ອຍບໍ່ໄດ້ຖ່າຍຄລິບດອກ ລອງຄຸຍນຳລາວລອງເບິ່ງ. ໂດຍ. ໄດ້ຍິນອາເຈືອງເວົ້າວ່າເມື່ອວານນີ້ ລາວຢາກລົມນຳຢູ່ ແຕ່ວ່າລາວບໍ່ຮູ້ຊິຕອບຈັ່ງໃດຫັ້ນນະ. ມີແຕ່ຍິ້ມຊື່ໆ. ສູ້ພະລັກກໍບໍ່ໄດ້ເນາະ ພະລັກເນາະ. ນັ້ນ ພະລັກຍັງຮູ້ຈັກຄວາມແຫຼະເນາະ ພະລັກເນາະ. ເນາະ. ພີ່ນ້ອງເອີຍເນາະ ເປັນໃດນ້ອງ ໄດ້ເບິ່ງແລ້ວບໍ່? ຫຶ? ໂດຍ. ຄັກບໍ່ບັດນີ້? ຄັກ. ຍ້ອມສີເຂົ້າໄປນີ້ແຮງຄັກເນາະ. ໂດຍ. ທາແກ້ມມັນເນາະພີ່ນ້ອງ ຂອບຂາວເດ້. ໂດຍ. ເນາະ ວົງກົບນະ ຊິໃສ່ຂອບຂາວໄປເລີຍພີ່ນ້ອງເນາະ. ໂດຍ. ງາມຄັກປານຫຍັງບັດນີ້ເນາະ. ສົມບູນແລ້ວບາດນີ້ພີ່ນ້ອງ ໃສ່ຢວງໃສ່ຫຍັງ ຕະຂໍຈັບແລ້ວກໍຄືຈົບແລ້ວບາດນີ້ເນາະ. ໂດຍ. ເພາະວ່າຕອນເຮົາມາມັນຍັງບໍ່ໄດ້ມີຫຍັງເດ້ ມັນໂລ່ງໆເດ້ເນາະ. ໂດຍ. ປະຕູບາດນີ້ ຄັກປານຫຍັງບາດນີ້ ຂ້າງໃນກໍເພິ່ນໃສ່ອັນນັ້ນແຫຼະ ໃສ່ຫູກະຕ່າຍແຫຼະ. ໂດຍ. ໄປເອົາແຮງອີກແລ້ວ ມາແຕ່ເອົາແຮງກໍໄປເອົາແຮງອີກ. ບໍ່ເມື່ອຍບໍ່ເນາະ? ເອົ້າ ຊັ້ນວ່າຊິໄປເອົາແຮງ ເຈົ້າບໍ່ເຂົ້າໃຈຄຳວ່າໄປເອົາແຮງຊະເບາະ? ເອົາແຮງເນາະ. ໂດຍ. ກໍຄືເຈົ້າບໍ່ໄປເນາະເຈົ້າເນາະ. ມື້ອື່ນເຮົາໄປ ມື້ອື່ນຈະໄປລຸຍຕໍ່. ໂດຍ. ອັນນີ້ມີແຕ່ຜູ້ຊາຍໄປ. ເອົາ ມື້ນີ້ມີແຕ່ຜູ້ຊາຍ ເຂົາໄປຫຼາຍຄົນບໍ່? ໂດຍ. ຫຼາຍຄົນ. ໂອ້ ໄກບໍ່ໝ່ອງໄປ? ໄກ. ມື້ເຊົ້ານີ້ຂ້ອຍກໍ ຂ້ອຍມາຫາອັນນ່າ ບ່າວເມືອງນະ ກັບບ່າວເມືອງກໍມີຄົນມາຮັບໄປຄືກັນ. ໂດຍ. ພາອັນລາວໄປ ໄກນະ ໝ່ອງບ່າວເມືອງໄປນະ. ໄກ. ເອົາເອີຍ. ແລ້ວລະບໍ່ ບ່ອນເຈົ້າໄປເອົາອັນແຮງ? ແລ້ວ. ແລ້ວແຫຼະ. ໂດຍ. ຈົບເລີຍບັດນີ້. ຈົບເລີຍ. ໄປເຈົ້າໃດບັດນີ້? ໄປເຈົ້າໃໝ່ອີກບໍ່? ໄປເຈົ້າໃໝ່ອີກ. ຢູ່ບ້ານກະຫານແຫຼະ ເຮົາໄປຂຶ້ນ. ໄປຂຶ້ນຢູ່ບ້ານກະຫານພຸ້ນ? ໂດຍ. ອໍ ເຂົາມາຮັບນະ ຫຼືວ່າເອົາລົດເຮົາໄປເອງ? ລົດເຮົາໄປເອງ ລົດເຮົາກໍຕາຍເລີຍ. ຮະ? ຕາຍລົດເຮົາ. ເອົາ ລົດເຈົ້າຕາຍ? ໂດຍ. ຈະຕັດບໍ່ໄດ້ບໍ່? ບໍ່. ພັງຮຽບຮ້ອຍ? ໂດຍ. ລາວ ມັນເປັນຫຍັງ? ມັນເປັນຫຍັງ? ຫົວທຽນມັນບອດບໍ່? ໂດຍ ຕາຍກະທະຍັບ. ມາຮອດເຮືອນແລ້ວສະຕັດບໍ່ໄດ້ ຕິດບໍ່ໄດ້ບໍ່? ແຕ່ບ້ານກະຫານ. ໂອ້ ເຮັດແນວໃດມາບັດນີ້? ຢູ່ບ້ານລາວເຕີ. ຮະ? ຈູງມາບໍ່ ຫຼືແນວໃດ? ໂດຍ ຈູງ ລາວຈູງ. ໃຜຈູງ? ໂດຍ. ຜົວເຈົ້ານະຈູງ? ຄົນໃນບ້ານ. ລາວດຶງຊຸມເຈົ້າມາບໍ່ ຫຼືແນວໃດ? ລາວດຶງ ກໍລາວດຶງ. ອໍ ກໍຄືແບບ ຢັນກັນມານະນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ກໍຄືແບບມັນພັງຕັ້ງແຕ່ຢູ່ບ້ານກະຫານພຸ້ນ. ໂດຍ ແຕ່ຢູ່ສວນ. ໂອ້ ລົດເຖົ້າແລ້ວເນາະ. ຕາຍຢູ່ທົ່ວຢູ່ສວນເລີຍ. ເຮັດແນວໃດບັດນີ້? ລາວດຶງ. ບໍ່ວ່າຊິເຮັດແນວໃດບັດນີ້? ຊິແປງບໍ່ ຫຼືແນວໃດ? ແປງ ເງິນບໍ່ມີ. ບໍ່ຮູ້ວ່າມັນເປັນຍ້ອນຫຍັງເນາະ. ໂດຍ. ມັນເປັນນຳຫົວທຽນຍັງໄຄຢູ່ເດ້ພີ່ນ້ອງເອີຍ ມັນຊິປ່ຽນໄດ້ ແຕ່ຖ້າຂ້າງໃນມັນເປັນ ກໍຕ້ອງໄດ້ສ້ອມໄດ້ຮື້ມັນອີກເນາະ. ໂດຍ. ເສຍເງິນອີກເນາະ. ໄດ້ຈັກມາເພິ່ນວ່າ ອັນລົດຈັກຕາຍບາດນີ້. ໂດຍ. ລົດຈັກພັງ ເອີ ຈະ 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 ເອະ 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 ເອີ ພີ່ນ້ອງເອີຍເນາະ. ເອົາ ໂອເຄ ຈະໄປປະແລ້ວເດີເນາະ. ໂດຍ. ໄປພໍ້ກັນໃໝ່ ມາບໍ່ເຫັນອາເຈືອງພີ່ນ້ອງ. ໂດຍ ສະບາຍດີນ້ອງ. ສະບາຍດີ. ພີ່ນ້ອງເອີຍເນາະ ມາເຂົ້າໃໝ່ນີ້ເນາະ. ອາເຈືອງສຸດຍອດແຮງເລີຍພີ່ນ້ອງເນາະ. ມາກໍບໍ່ໄດ້ຢູ່ບໍ່ໄດ້ເຊົາເລີຍ ມາກໍບໍ່ໄດ້ພໍ້ເພິ່ນພີ່ນ້ອງ. ໄປເຮັດວຽກອີກແລ້ວພີ່ນ້ອງເອີຍເນາະ. ຊ່າງເກັບງານມື້ນີ້ລຽບຮ້ອຍ ມື້ນີ້ນະພີ່ນ້ອງເອີຍເນາະ ກໍຄືຈົບເລີຍມື້ນີ້ແລ້ວເນາະ. ເຮືອນເພິ່ນນີ້ຍອມຮັບເລີຍວ່າ ເພິ່ນມາໃສ່ແປັບດຽວພີ່ນ້ອງ ຕອນເຊົ້າຕອນແລງແລ້ວພີ່ນ້ອງເອີຍເນາະ. ເກາະລຽບຮ້ອຍແລ້ວ ລຽບຮ້ອຍແລ້ວພີ່ນ້ອງເນາະ. ໃສ່ຕະຂໍຫຍັງເກາະ ຢວກຈັບລຽບຮ້ອຍເນາະ. ກໍຖືວ່າງານນີ້ເສັດພາລະກິດຊ່າງເພິ່ນພີ່ນ້ອງເອີຍເນາະ. ຕໍ່ໄປກະຊິມີຫຍັງເພີ່ມເຕີມກະນີ້ແຫຼະ ກະຖ້າເບິ່ງຖ້າຊົມນຳກັນພີ່ນ້ອງເນາະ ທາງເຮືອນນ້ອງເພິ່ນເນາະ. ຫຼັງປີໃໝ່ພີ່ນ້ອງເອີຍເນາະ ກະຂຶ້ນຢູ່ແຫຼະເນາະ. ກໍບໍ່ຮູ້ວ່າວັນທີເທົ່າໃດແຫຼະເນາະພີ່ນ້ອງ. ປະມານນີ້ເນາະ ແລ້ວລະພີ່ນ້ອງເອີຍ. ທາງຊ່າງເພິ່ນກໍງານດີພີ່ນ້ອງເອີຍເນາະ ສຸດຍອດເນາະ ປຸບປັບປຸບປັບ. ແລ້ວແຫຼະເນາະ ຢູ່ຫັ້ນເນາະ ໃສ່ແລ້ວລຽບຮ້ອຍແລ້ວພີ່ນ້ອງເອີຍເນາະ. ອ້າວ ໄປພົບພໍ້ກັນໃໝ່ພີ່ນ້ອງ ຢູ່ດີມີແຮງເດີພີ່ນ້ອງເດີ. ຂອບຄຸນຫຼາຍໆ ປີໃໝ່ຊິຮອດແລ້ວ ກໍຂໍໃຫ້ທຸກຄົນເນາະ ຢູ່ດີມີແຮງ ລ່ຳລວຍເງິນທອງເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ເຮົາຂໍໂຕແລ້ວພີ່ນ້ອງ ພໍ້ກັນໃໝ່ ສະບາຍດີພີ່ນ້ອງ.